ເອົາ ຢຽບເລີຍ. ເອົາ ທັກທາຍສະບາຍດີ ມື້ນີ້ກໍມີໂອກາດຂອງຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ໝູ່ບ້ານແຫ່ງໜຶ່ງຄືເກົ່າເດ້. ມື້ນີ້ກໍອັບເດດຂອງໝູ່ບ້ານແຫ່ງໜຶ່ງ ວິຖີຊີວິດຂອງໝູ່ບ້ານນີ້. ຈັ່ງໃດກໍຝາກຕິດຕາມ ຝາກກົດໄລກົດແຊ. ເອົາ ຈັ່ງໃດກໍມາເບິ່ງນຳກັນເນາະທຸກຄົນ. ທາງເຂົ້າບ້ານເດ້ ເພາະວ່າທາງເຂົ້າບ້ານນີ້ປະມານນີ້ນະທຸກຄົນ ເພາະວ່າບ້ານນອກນີ້ກະສ່ຳບ້ານນອກ. ສ່ວນຫຼາຍໝູ່ບ້ານນີ້ມັນຫ່າງຈາກຕົວເມືອງປະມານ 300 ກິໂລແມັດ. ອັນນີ້ເປັນເຫຼົ່າເຜົ່າຂອງໝູ່ບ້ານ ແລ້ວກະຊົນນະບົດ ເຂົາເຈົ້າມີເຂົ້າໄຮ່ເຂົ້ານາກະເອົາໄວ້ຕ່າງຫາກເດ້ ເຂົາກໍເລີຍບໍ່ໄດ້ຢູ່ໃນເຮືອນ ເພາະວ່າຮີດຄອງປະເພນີເຂົາແຕກຕ່າງ. ຊ່ວງທາງນີ້ແມ່ນຊົນເຜົ່າບາງກອງເດ້ ເພາະວ່າຊົນເຜົ່າບາງກອງເຂດສະຫວັນນະເຂດຂອງພວກເຮົາເນາະພີ່ນ້ອງ. ເອົາ ຈັ່ງໃດກະມາລຸ້ນນຳກັນ ມາເບິ່ງນຳກັນ ຄວາມດຳລົງຊີວິດຂອງໝູ່ບ້ານ. ອັນນີ້ກະເຂົາເຈົ້າປູກກ້ວຍ ສ່ວນຫຼາຍກ້ວຍບໍ່ຫຼາຍກະມີແຕ່ປູກທຳຊີວິດຂອງກິນ ເພື່ອກິນໄວ້ຕອນມັນສຸກໄດ໋. ເອົາ ຊ່ວງນີ້ກະຄືມາເດີນທາງເຂົ້າໝູ່ບ້ານໄດ໋ ເພາະວ່າໝູ່ບ້ານນີ້ກະດົນໆເທື່ອໜຶ່ງ ເພາະວ່າຂ້ອຍມັນຄາວຽກມື້ນັ້ນກະ ໄຟກະບໍ່ທັນມາ ໄຟກະດັບກະ ແບັດກະບໍ່ຄ່ອຍມີເນາະທຸກຄົນ. ເອົາ ຕອນນີ້ກະຄືມີໂອກາດຍາມແລງ ຍາມຕອນເຊົ້າໆນີ້ກະອັບເດດໃຫ້ໝູ່ບ້ານແຫ່ງໜຶ່ງຊົນນະບົດຄືເກົ່າ. ອັນນີ້ນະໝູ່ບ້ານແຫ່ງໜຶ່ງ ເພາະວ່າເຂົາກະເລີຍກະ ສະບາຍດີ ສະບາຍດີເດີ. ອັນນີ້ແມ່ນຂອງໝູ່ບ້ານ ຄືເຂົາເຈົ້າຕຳຊີ້ນກະດຳລົງຊີວິດ ເພາະວ່າບ້ານນອກເຮົາກະປະມານຄຳຕອນມີແຕ່ດຳລົງຊີວິດເອງໄດ໋ ເພາະວ່າບໍ່ໄດ້ຮຽນມາແຕ່ໃສ ເພາະວ່າພໍ່ແມ່ກະເລີຍວ່າ ບຸກຄົນກະຮູ້ ບຸກຄົນກະບໍ່ຮູ້ທຸກຄົນ. ເພາະບ້ານນອກເຮົາກະຕຳຊີ້ນກະບໍ່ຄ່ອຍໄດ້ເປັນ ກະເລີຍຕຳແຕ່ໃຊ້ເອງ ຂາຍກະບໍ່ຕ້ອງໄດ້ມີເດ້ທຸກຄົນ. ເອົາ ອັນຕອນນີ້ກະ ອັນນີ້ແມ່ນແບ້ ເພາະວ່າແບ້ນີ້ກະສ່ວນຫຼາຍເຂົາເຈົ້າປ່ອຍເດ້ ແຖວໝູ່ບ້ານນີ້ກະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ ປ້ອງປາຍເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບສູ່ຊ່ອງບ່າວລິງຊົນນະບົດຄືເກົ່າ. ຕອນນີ້ອັບເດດຂອງໝູ່ບ້ານແຫ່ງໜຶ່ງໃນຊົນນະບົດ ເພາະວ່າດົນໆເທື່ອໜຶ່ງ ເພາະຊ່ວງນີ້ກະເລີຍວ່າແບັດກະບໍ່ຄ່ອຍເປັນ ບໍ່ຄ່ອຍມີ ເພາະວ່າໄຟກະບໍ່ໄດ້ມາເດ້ ເພາະວ່າສອງສາມມື້ນີ້ກະໄຟມາ ແຕ່ມື້ກາຍລະໄຟຊິມາເດ້ທຸກຄົນ. ເອົາ ຈັ່ງໃດກະລຸ້ນນຳກັນເດີທຸກຄົນ ເພາະວ່າບໍ່ໃຫ້ຕິດຕໍ່ອາດວ່າ ຄືວ່າຊ່ອງຂ້ອຍນີ້ກະເລີຍຄາວຽກກະບໍ່ຄາປານໃດເນາະ ເພາະວ່າຂັດເຂີນຕາມສັນຍານ ເພາະຢູ່ບ້ານນອກຄອກນາກະບໍ່ຄ່ອຍໄດ້ມີໃດ໋. ອັນນີ້ນະເຮືອນຊານຂອງໝູ່ບ້ານ ລະກະເຮືອນເຂົາເຈົ້າມຸງດ້ວຍສັງກະສີທຳມະດາ ລະກະທັງເຮືອນງົວ ເຮືອນແບ້ ເຮືອນໄກ່ທຸກຄົນ. ອັນໃດວິນແຫຼະ? ອໍ ໂຕ ແຕ່ງເອງຂອງດຳລົງຊີວິດ ຂອງເຮັດວຽກນີ້ນະ ປັ່ນຫຼອດພາຍນີ້. ເອົາ ຕອນນີ້ກະຄືວ່າໝູ່ບ້ານກະດຳລົງຊີວິດຂອງເຂົາເຈົ້າ ກະເຮັດວຽກເຮັດງານກະຄືວ່າປັ່ນຫຼອດພາຍ ຕຳຊີ້ນກະປະມານນີ້ລະທຸກຄົນ. ເພາະວ່າຂ້ອຍມາອັບເດດມື້ນີ້ກະປະມານແຕ່ເຊົ້າໆ ລະກະປະມານ 7 8 9 ໂມງໄດ໋. ເພາະໝູ່ບ້ານແຫ່ງໜຶ່ງໃນຊົນນະບົດກະຄືໄກນອກຕົວເມືອງ ກະເຂົາເຈົ້າດຳລົງຊີວິດ ການເຮັດດຳລົງຊີວິດຂອງທຳທຸລະກິດ ຂອງເກົ່າກາຫັ້ນນະ ເພາະວ່າຮູ້ສວນ ແລ້ວກະຕຳສິນຕຳພາຍ ທຸກມຸມທຸກບ່ອນເລີຍທຸກຄົນ. ເອົາ ຈັ່ງໃດກະໄປລຸ້ນນຳກັນນະທຸກຄົນເນາະ. ເອົາ ຊ່ວງນີ້ກະຄືມາເດີນທາງເຂົ້າໝູ່ບ້ານເດ້ ເພາະວ່າໝູ່ບ້ານນີ້ກະດົນໆເທື່ອໜຶ່ງ ເພາະວ່າຂ້ອຍມັນຄາວຽກມື້ນັ້ນກະ ໄຟກະບໍ່ທັນມາ ໄຟກະດັບກະ ແບັດກະບໍ່ຄ່ອຍມີເນາະທຸກຄົນ. ເອົາ ຕອນນີ້ກະຄືມີໂອກາດຍາມແລງ ຍາມຕອນເຊົ້າໆນີ້ກະອັບເດດໃຫ້ໝູ່ບ້ານແຫ່ງໜຶ່ງຊົນນະບົດຄືເກົ່າ. ອັນນີ້ແມ່ນເຂົາເຈົ້າເຮັດພາຍ ເພາະວ່າບ້ານນອກນີ້ກະເລີຍດຳລົງຊີວິດຂອງເຂົາເຈົ້າກະເລີຍວ່າເຮັດເອງເດ້ໂຕນີ້ນະ ເຄື່ອງປັ່ນຂອງຊົນນະບົດກະ. ອັນນີ້ນະ ເຂົາເຈົ້າລ້ຽງງົວຕາມບ້ານເດ້ ເພາະວ່າສ່ວນຫຼາຍນີ້ກະເຂົາເຈົ້າບໍ່ໄດ້ປ່ອຍຕາມປ່າເດ້ ງົວນີ້ມັນບໍ່ໄປ ເພາະວ່າມັນໄປຕາມບ້ານກະ. ເອົາ ອັນນີ້ແມ່ນບ່ອນສະຖານທີ່ຂອງໝູ່ບ້ານນີ້ອາບນ້ຳ ແລ້ວກະໃຊ້ວິຖີຊີວິດຂອງປູກຜັກຫອມຜັກຫຍັງຕ່າງໆ ກະປະມານນີ້ນະ. ເອົາ ພີ່ນ້ອງ ອັນນີ້ແມ່ນບ່ອນເຮືອນເຂົາເຈົ້າ ສ່ວນຫຼາຍໝູ່ບ້ານນີ້ກະ ເຂົາເຈົ້າເອົາໄວ້ໄຜ່ພື້ນກະຕາມລະເຮືອນແຕ່ລະບ່ອນ. ຈຸດນີ້ແມ່ນຈຸດບ່ອນລົງນ້ຳເດ້ ເພາະວ່າໝູ່ບ້ານນີ້ຊາວບ້ານເຂົາເລີຍ ເຂົາເຈົ້າລົງນ້ຳກະຄືທາງໂຕນີ້ເດ້. ເອົາ ຈັ່ງໃດກະຝາກຕິດຕາມ. ເອົາ ຄລິບນີ້ກະພຽງຈົບເທົ່ານີ້ແຫຼະທຸກຄົນ ພໍມື້ໜ້າອັບເດດໃໝ່. ພໍມື້ນີ້ກະຄືເຮົາກ່າວຄຳວ່າຈົບພຽງເທົ່ານີ້ ບາຍບາຍ FC ຫຼາຍຄົນ.